ນີ້ພີ່ນ້ອງ ເຮົາໃສ່ນ້ຳຕານແລ້ວນະ ນ້ຳມັນກໍຈະເລີ່ມແນວນີ້ພີ່ນ້ອງ. ນີ້ກະຄືຊິສຸກແລ້ວພີ່ນ້ອງ ໃກ້ຊິໄດ້ກິນແລ້ວນະ. ນ້ຳກະເລີ່ມພີ່ນ້ອງ. ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນນະ ນີ້ກໍມາພົບກັບສາວໂນອີກແລ້ວພີ່ນ້ອງເອີຍ. ນີ້ກໍສາວໂນກໍຊິພາພໍ່ແມ່ພີ່ນ້ອງມາອົບມັນຕົ້ນກິນນະມື້ນີ້ ອົບໃສ່ນ້ຳຕານພຸ້ນພີ່ນ້ອງ ກໍໃສ່ກະທິພຸ້ນນະ ອົບຖ້າສາວເຄັກກັບສາວຄຣີມພຸ້ນນະ. ສາວເຄັກເພິ່ນຍັງກົ້ນມັນຕົ້ນຢູ່ຕະໄຮ່ພຸ້ນ ແລ້ວເພິ່ນກໍຊິມາກິນນຳກັນພີ່ນ້ອງ. ນີ້ກໍຄືມັນຕົ້ນເທົ່ານັ້ນ ນີ້ພີ່ນ້ອງ ທີ່ເຮົາຢາກອົບກິນນະ. ອັນນີ້ນະຄືມັນຕົ້ນໄຮ່ພີ່ນ້ອງເອີຍ ມັນຕົ້ນແບບທຳມະຊາດເນາະ ແບບແມ່ນມັນຕົ້ນອັນທີ່ເຂົາຂາຍນະ. ນີ້ຄືມັນຕົ້ນໄຮ່ພີ່ນ້ອງ. ນີ້ຂ້ອຍກໍຊິເລາະຕົ້ມເລີຍພີ່ນ້ອງເອີຍ ໄປຮັບຊົມນຳກັນນະ. ອັນນີ້ຂ້ອຍກໍຊິເລາະກ່ອນພີ່ນ້ອງ. ຈະເລາະແນວນີ້ພີ່ນ້ອງ. ເຈົ້າຢ່າອົບບໍ່ນີ້. ອົບ ແມ່ ເຈົ້າຢ່າອົບບໍ່ນີ້ ແມ່. ອົບ. ເອີ ໂອ້ ດັງກະໂດ. ເດີ ເຈົ້າບໍ່ເລີຍ. ເອົ້າ. ນີ້ລະລູກ ຫາໜ້ອຍເຈົ້ານະ ຫາໜ້ອຍລູກ ຫາໜ້ອຍເຈົ້າ ໜ້ອຍລູກ ຫາໜ້ອຍອັນເຮົາ ເຮົາພັນອັນນີ້ເດີ ນີ້ແລ້ວ ຫາໜ້ອຍເຈົ້ານະ ຫາໜ້ອຍເຈົ້າ ນີ້ແລ້ວ ແລ້ວກໍເອົາໄປ ນ້ຳເລີຍ ມາດິ ໄປເອົານະ. ນີ້ພີ່ນ້ອງ ຂ້ອຍກະເລາະແລ້ວນະ ວັນນີ້ຂ້ອຍກະຊິຜ່າຕົ້ມເລີຍ ແບບຍາວໆເລີຍພີ່ນ້ອງ. ໂອ້ຍ ຊຸມືລະ. ເຮົາຜ່າແບບຍາວໆແບບນີ້ເລີຍພີ່ນ້ອງ. ໂອ້ຍເນາະ ວ່າມັນມາເຮັດວ່າມັນບໍ່ມາ. ຈັກມັນແຫຼະ. ພໍ່ໄປຊວນມັນປະ. ໄປທາງໃດ? ລົມວິດ ໄປ. ນີ້ ນີ້ຂ້ອຍຜ່າແລ້ວລະພີ່ນ້ອງເອີຍ ວັນນີ້ຂ້ອຍກໍຊິໄປລ້າງຕົ້ມເລີຍ. ລ້າງກ່ອນ. ກໍຊິຄ້າງເລີຍພີ່ນ້ອງ. ກໍຄ້າງແລ້ວພີ່ນ້ອງ ນ້ຳກໍຊິປະມານນີ້ພີ່ນ້ອງ ຜ່າຍາວໆເລີຍນະ ມັນກໍຊິເປື່ອຍເອງເນາະ ຜ່າຍາວເລີຍ. ນີ້ກໍກຳລັງພົດພີ່ນ້ອງ. ນີ້ບ່າວນ້ອຍເພິ່ນປີ້ງນົກພີ່ນ້ອງ ເພິ່ນຫາກໍມາຫາຍິງນົກ. ໄດ້ຕົວດຽວ ໄດ້ນົກຕົວດຽວເນາະ. ວັນນີ້ຂ້ອຍກໍຊິໃສ່ນ້ຳຕານກ່ອນ. ນີ້ພີ່ນ້ອງ ເຮົາໃສ່ນ້ຳຕານແລ້ວນະ ນ້ຳມັນກໍຈະເລິກແນວນີ້ພີ່ນ້ອງ. ນີ້ກະຄືຊິສຸກແລ້ວພີ່ນ້ອງ ໃກ້ຊິໄດ້ກິນແລ້ວນະ. ນ້ຳກະເລິງພີ່ນ້ອງ. ອັນນີ້ຂ້ອຍກໍຊິໃສ່ກະທິກ່ອນພີ່ນ້ອງ. ມັນໃສ່ໝໍ້ລົ້ນຢູ່ ຄົງເຍອະເປັນຢູ່ເນາະກະທິ. ນ້ຳຂອງເລີຍເນາະ. ນີ້ພີ່ນ້ອງ ນ້ຳມັນກໍຊິຮຸ່ນແລ້ວບັດນີ້ ຈະແຊບແລ້ວພີ່ນ້ອງ. ໂອ້ຍ ຂ້ອຍກໍຊິປົງມັນບັດນີ້ ເອົາໄມ້ກ່ອນ. ແມ່ຂ້ອຍຊິຕັກໄປກິນຕາໄຮພີ່ນ້ອງ ເພິ່ນເສຍຫຍ້າກໍເພິ່ນກໍເອົາໄປກິນຕາໄຮພຸ້ນ. ບໍ່ທັນໄດ້ກໍໄດ້ກິນທັນ. ພໍແລ້ວແມ່. ຕັກເອົາໄປກິນກ່ອນພີ່ນ້ອງ. ເມື່ອເຊົ້າກໍສາວເຄດກັບສາວທີມເພິ່ນຍັງມາ ຕ້ອງໄດ້ກິນກ່ອນເພິ່ນກ່ອນ. ນີ້ຄືຖ້ວຍຂ້ອຍພີ່ນ້ອງເອີຍ ບ່າວນ້ອຍກັບສະນຸດເພິ່ນນັ່ງກິນຢູ່ໂຕະພຸ້ນ ຂ້ອຍນັ່ງກິນຢູ່ເຕງພີ່ນ້ອງ. ມາ ມາພີ່ນ້ອງ ກິນຫວານຂອງຂ້ອຍ ແຊບເນາະພີ່ນ້ອງ. ສະນຸດເພິ່ນເອົາໃສ່ປ່ອງກະທິເດີພີ່ນ້ອງ ແຊບບໍ່ລະ? ປ້າ ມື້ນີ້ລົມແຮງພີ່ນ້ອງເອີຍ ໜາວຂະໜາດມື້ນີ້ ລົມກໍແຮງແຮງພີ່ນ້ອງ ໜາວ. ແຕ່ຍ່າເພິ່ນມີບ່ວງເນາະ ເພິ່ນເອົາບ່ວງຈອງໂລດລະ ບ່ວງບັງນັ້ນແນ່. ສາວເຄັກກັບສາວຄິມເພິ່ນບໍ່ເອີ້ນລະ ມາ ຂອງມັນເປັນຕາຍກໍໄດ້. ໂຕ ດອກນົກຫັ້ນ ນົກພໍ່ຍັງແມ່ ຍ່າງຢູ່ກັນ ແມ່ຫາ ຢ່າກູ ຢ່າກູເວີຍ ກູ ຜີກູ ກູເອີ້ນຜີກູ ເອົາແອບເປັນລູກໂບລາລາ. ແລ້ວມັນກະ ເຕັ້ນດູເຕັ້ນກະ ອັນນີ້ໄດ້ກິນຫຼາຍກໍໄດ້ ເອົາ ສາວຂີ້ເພິ່ນຫາກຳລັງຍ່າງມາພີ່ນ້ອງ ສາວແກ່ນນ້ອຍເພິ່ນ ເມີຍເອີ້ນລາວບິມາຈັກເທື່ອ ນີ້ຕັກເຮີສາວຂີ້ເພິ່ນມາກິນແຕ່ເທງເພິ່ນນະ ສາວເຄັກເພິ່ນບິມາຊ້ຳ ເພິ່ນນະເມີກິນແຕ່ເທງເພິ່ນ ພະຍາເພິ່ນຍົກໂພຍເລີຍພີ່ນ້ອງ ໂບ່ງບີມີ ສະໜຸກກັບສາວແຄນ້ອຍເພິ່ນກິນຈົນຈະໝົດຖ້ວຍໜຶ່ງແລ້ວພີ່ນ້ອງ. ແຊບບໍ່ແຄນ້ອຍ? ສະໜຸກເດ້ ແຊບບໍ່? ນີ້ລະມັນຢາດເຊີໆນະ. ໂອ້ຍ ເປີນອີ່ຫຼີກິນນະກະ ເຊີສີ່ໂຕນະກະ ໜາວພີ່ນ້ອງເອີຍ. ສະໜຸກເພິ່ນນຸ່ງເຊີສອງສາມໂຕກໍຍັງມີເຍອະອຸ່ນ ລົມກໍແຮງອີ່ຫຼີ. ສຽງກໍຊິດັງໜ້ອຍໜຶ່ງນະພີ່ນ້ອງເອີຍ ລົມມັນແຮງ. ຢາກເຊີໆກິນ ຢາກເຊີໆ ເອີຍ ຕັກອັນນີ້ເຊີກ່ອນລະ. ນີ້ຂ້ອຍກະກິນຫວານກິນເພີອີ່ມແລ້ວພີ່ນ້ອງ. ບັດນີ້ຂ້ອຍກະຊິໄປກົ້ນມັນກ່ອນ. ນີ້ກະ 2 ໂມງລະ ໄປກົ້ນມັນກ່ອນພີ່ນ້ອງ. ພຸ້ນສະໜຸກເພິ່ນຂຸດກະພີ່ນ້ອງເອີຍ ສ່ອງເພິ່ນຊິໄດ້ບໍ່? ເຈົ້າໄດ້ ເຈົ້າບໍ່ໄດ້ ຂຸດເບິ່ງລະ. ແຂງ ຂີ້ດິນແຂງຢູ່ສຸດເລີຍ. ອັນນີ້ມັນອ່ອນຢູ່ ເອົາເຫັນນີ້ ຖ້າເຫັນແລ້ວບໍ່ລະເມັນນະ? ຮະ? ເຫັນແລ້ວບໍ່ເມັນນະ? ເຫັນແລ້ວ. ຂຸດໄດ້ແລ້ວບໍ່? ຍັງ ຂ້ອຍຍັງຢູ່ຂຸດ. ມັນຈະຊັບ ຊັບ ຊັບຢູ່ເພື່ອນເອີຍ. ຊ່ຳນີ້ນັ້ນລະ. ຂຸດ ຂຸດ ສາມ ສີ່ ລຳ ສອງ ສາມ ໜຶ່ງ ສອງ ໜຶ່ງ ສອງ ສາມ ນັບເລີຍ ນີ້ຂຸດເຖີດ ຫ້າ ຫົກ ເຈັດ ເຈັດໂຫພຸ້ນ. ຂຸດດູ ມັນໄດ້ບໍ່? ຈັກໄດ້ຈັກບໍ່ໄດ້ ເບິ່ງ ຖ້າເບິ່ງ ຖ້າຈະຊັບ ອັນນັ້ນຖ້າເບິ່ງ ຂຸດໃຫ້ມັນສຸດເດີ. ນີ້ສັບພີ້ ສັບພີ້ ສັບໄປກ່ອນແນ່. ເອົາ ກະສັບແລ້ວ ພະເຈົ້າຂຸດໃຫ້ໝູ່ສັບໝໍນີ້ ສັບເດີ. ສັບແລ້ວນີ້ ນີ້ ນີ້ ແບບນີ້ ແບບນີ້. ໂອ້ຍ ມັນບໍ່ຫາວ. ຂຸດແລ້ວໄໝ? ມັນບໍ່ຫາວ ມັນຊອດແລ້ວ ມັນຊອດແລ້ວ. ມັນສັບ ມັນບໍ່ຫາວພີ່ນ້ອງ ມັນແຂງພີ່ນ້ອງ. ມັນມີໄດ້ແຫ້ງໄປເລີຍເນາະ ໜ້ອຍໜຶ່ງ. ໄປເບິ່ງເພິ່ນສັບເພິ່ນ ມາສັບດູ. ມາ ເອົາບໍ່? ເຮົາຊ້ຳ. ຢ່າເຮົາແລ້ວ ເນາະ ເຮົາແລ້ວ ແມ່ ແມ່ໃສ່ ເຈົ້າ ມັນຂາດເດ້. ສັບກັນແນ່. ໂອ້ຍ ເອົາມາພີ່ນ້ອງ ຕົ້ນເງິນໄປ ໄປລຸກຄົນນີ້ ເຮີ້ຍ ໄປ ເອົາມາພີ່ນ້ອງ ກົ້ນເໝັນ ກິນຫວານອີ່ມແລ້ວກໍມາກົ້ນເໝັນພີ່ນ້ອງ. ຍ່າງນີ້ ນັ່ງກໍຈົນມີຈະໄດ້ ກິນອີ່ມໂພດ. ເໝັນກໍຫອມເຍອະເນາະ. ໂອ້ ບ່າວນ້ອຍນະ ເພິ່ນຈະງັດເອົາພີ່ນ້ອງ. ງັດມັນ ງັດມັນ. ຂຶ້ນແລ້ວພີ່ນ້ອງ. ຫັກມາລະ ປາກສະຫຼາມຢູ່. ຫັກພີ່ນ້ອງ ນຳເອົາ ບາງທີມັນຫັກນະກະ. ນີ້ເຮົາຂຸດກະຍັງບໍ່ໄດ້ຫຼາຍພີ່ນ້ອງ ກະໄດ້ສອງສາມກອງນະ. ສະໜຸດເພິ່ນກະຢາກຂຸດລະ ເພິ່ນເມີຍລະ. ມາຮອດນີ້ກະ ຂ້ອຍກະຂໍຈົບຄລິບພຽງເທົ່ານີ້ນະພີ່ນ້ອງ. ຂໍຂອບໃຈນະ ທີ່ຕິດຕາມ ແລະ ຮັບຊົມ. ຄລິບໜ້າພົບກັນໃໝ່. ບາຍບາຍ.